ສະບາຍດີ. ວິດີໂອນີ້ອາຈານຈະມາແກ້ບົດຝຶກຫັດບົດທີ 10 ໃຫ້ເນາະ. ມີແຕ່ນ້ອງໆເປີດປຶ້ມໄປໜ້າທີ 73. ຢູ່ໃນໜ້າທີ 73 ນີ້ຈະມີຢູ່ສີ່ຂໍ້ເນາະ, ຂອງບົດທີ 10 ນີ້ມີຢູ່ສີ່ຂໍ້. ເຮົາມາເບິ່ງຂໍ້ທີໜຶ່ງເລີຍເນາະ. ຢູ່ໃນຂໍ້ທີໜຶ່ງນີ້ເພິ່ນວ່າ ຈະສົມຜົນປະຕິກິລິຍາ 2A ບວກໃຫ້ B ເນາະ ໄດ້ C ບວກໃຫ້ 2D ຢູ່ອຸນຫະພູມ 25 ອົງສາເຊ ມີຄ່າຄົງທີ່ດຸ່ງດ່ຽງ 1 ສ່ວນ 50 ເນາະ. ອັນນີ້ເປັນເລກສ່ວນ 1 ສ່ວນ 50. ພົບວ່າຢູ່ພາວະດຸ່ງດ່ຽງມີຄວາມເຂັ້ມຂຸ້ນຂອງ A B C ເທົ່າກັບ 0.1 0.05 0.2 ຕາມລຳດັບ, ຈົ່ງຊອກຫາຄ່າຄວາມເຂັ້ມຂຸ້ນຂອງ D ເນາະ. ສັງເກດຢູ່ໃນນີ້ ຕົວທີ່ເພິ່ນບອກມາຂອງເຮົາ ຢູ່ໃນບົດເລກຂໍ້ນີ້ເພິ່ນບອກຄ່າ K ມາ ຄືຄ່າຄົງທີ່ນີ້. ຄຳວ່າມີຄ່າຄົງທີ່ໝາຍຄວາມວ່າຄ່າຕົວ K ນີ້ ເພິ່ນບອກຄ່າຕົວ K ມາ ແລະກໍເພິ່ນກໍບອກທາດ C ມາ, ຄວາມເຂັ້ມຂຸ້ນຂອງທາດ C ນີ້ເພິ່ນບອກມາ, ຂອງທາດ A ນີ້ເພິ່ນບອກມາ ແລະກໍຂອງ B ເນາະ, ອັນນີ້ຂອງ A ເພິ່ນກໍບອກມາ. ຕົວທີ່ວ່າເພິ່ນຢາກໃຫ້ເຮົາຊອກຫາຄື ຄວາມເຂັ້ມຂຸ້ນຂອງທາດ D ນີ້ວ່າເທົ່າກັບເທົ່າໃດ ແມ່ນບໍ່? ສະນັ້ນເວລານີ້ ເມື່ອເຮົາຮູ້ຄວາມເຂັ້ມຂຸ້ນຢູ່ພາວະດຸ່ງດ່ຽງຂອງແຕ່ລະໂຕໝົດແລ້ວ ແມ່ນບໍ່? ມີແຕ່ຂອງໂຕ D ທີ່ເຮົາຍັງບໍ່ຮູ້, ເຮົາກໍໄປຂຽນ ຂັ້ນຕອນທຳອິດໃຫ້ຂຽນສົມຜົນມາເນາະ, ແກ້ ໃຫ້ຂຽນສົມຜົນຂຶ້ນມາ ຄື 2A ເນາະ ບວກໃຫ້ກັບ B ໄດ້ C ບວກໃຫ້ກັບ 2D ນີ້. ເມື່ອເຮົາຂຽນຄ່າທີ່ແທ້ເນາະ ໃນຄວາມເປັນຈິງ ຖ້າວ່າບົດເລກ ຖ້າຈະໃຫ້ເໝາະສົມແທ້ແມ່ນເພິ່ນຕ້ອງໝາຍພາວະມາ, ແຕ່ວ່າຖ້າເພິ່ນບໍ່ໝາຍພາວະມາ ເຮົາກໍໃສ່ເປັນພາວະກາສທັງໝົດເລີຍເນາະ. ເວລານີ້ເຮົາຂຽນຄ່າຄົງທີ່ Kc ຕົວນີ້ເນາະ, ຄ່າຄົງທີ່ຂອງຄວາມເຂັ້ມຂຸ້ນຕົວນີ້ Kc ເນາະ ຈະເທົ່າ ສອງຕົວທີ່ຢູ່ເບື້ອງຜະລິດຕະພັນນີ້ ຄືເທົ່າຄວາມເຂັ້ມຂຸ້ນຂອງ C ຄູນໃຫ້ກັບຄວາມເຂັ້ມຂຸ້ນຂອງ D ວົງຂໍຕົວນີ້ແທນໃຫ້ຄວາມເຂັ້ມຂຸ້ນເນາະ. ສັງເກດເບິ່ງ D ຈະມີສອງຢູ່ຕໍ່ໜ້າບໍ່? ເຮົາເອົາຕົວເລກຈຳນວນມວນຕົວສັງສານີ້ໄປເປັນກຳລັງ ຄືກຳລັງສອງນີ້. ອັນນີ້ມາສ່ວນໃຫ້ສອງທາດທີ່ຢູ່ເບື້ອງນີ້ເນາະ, ເບື້ອງທາດຕັ້ງຕົ້ນ ເຮົາຈະໄດ້ວ່າ A ມີສອງຢູ່ຕໍ່ໜ້າເປັນກຳລັງສອງ ຄູນໃຫ້ກັບ B ນີ້ ແບບນີ້. ເຮົາມາສັງເກດເບິ່ງຄ່າ K ເຮົາກໍຮູ້ແມ່ນບໍ່? ອັນນີ້ເຮົາຮູ້ ຕົວນີ້ເຮົາກໍຮູ້ ຕົວນີ້ເຮົາກໍຮູ້ ຍັງເຫຼືອຂອງຕົວ D. ເວລານີ້ເຮົາຈະແທນຄ່າໃສ່ກໍໄດ້ ຫຼືເຮົາຈະຖອນອອກມາກໍໄດ້. ລອງແທນຄ່າໃສ່ວ່າເຮົາໄດ້ ເຮົາມີຕົວໃດແດ່. ຄ່າ K ນີ້ເພິ່ນບອກມາວ່າເທົ່າ 1 ສ່ວນ 50 ເຮົາແທນໃສ່ 1 ສ່ວນ 50 ເທົ່າ ນີ້ 1 ສ່ວນ 50 ຖ້າວ່າຈະ 1 ໝາຍຄວາມວ່າ 1 ຫານໃຫ້ 50 ບໍ່? ເອົາ 1 ຫານໃຫ້ 50 ອອກ 0.0 ເທົ່າໃດ? 0.02 ບໍ່? ເຮົາຈະຫານອອກມາເປັນຕົວເລກຈຸດເລີຍກໍໄດ້ເນາະ. ຢູ່ນີ້ C ເຮົາແທນຄ່າໃສ່ ທາດ C ນີ້ເພິ່ນໃຫ້ມາ 0.1 ຄູນໃຫ້ກັບ D ນີ້ຍັງບໍ່ຮູ້ ຂຽນຄືເກົ່າບໍ່? D ກຳລັງສອງ ທັງໝົດກຳລັງສອງເນາະ. A ນີ້ເພິ່ນບອກມາແມ່ນ A ແມ່ນ ເພິ່ນວ່າ A B C ບໍ່? A ແມ່ນຕົວນີ້ ສະແດງວ່າ A ແມ່ນຕົວນີ້ B C ໂອເຄເນາະ. ສະແດງວ່າ C ແມ່ນ 0.2 A ແມ່ນ 0.1 ທັງໝົດກຳລັງສອງ ແລ້ວ C ເດ້ C ກໍຄື 0.05 ແມ່ນບໍ່? ເວລານີ້ສັງເກດເບິ່ງ ເຮົາເອົາຕົວນີ້ ສອງຕົວນີ້ຄູນກັນເນາະ ຄູນກັນວ່າອອກເທົ່າໃດ. ເວລານີ້ເອົາຫ້າ ເຮົາຖອນເອົາ D ສະແດງວ່ານີ້ຄູນນີ້ ນີ້ຄູນນີ້ບໍ່? ຄູນໄຂວ້ກັນງ່າຍໆກໍໄດ້. ເວລານ້ອງໆ ຖ້າວ່າຖອນສູດ ນ້ອງໃດທີ່ຍັງບໍ່ເຂົ້າໃຈຖອນສູດເນາະ ອາຈານເບິ່ງ ຖ້າວ່າມີເລກສ່ວນແບບນີ້ ໃຫ້ເອົາແຕ່ຕົວນີ້ ນີ້ ນີ້ຄູນນີ້ ແລ້ວກໍເອົານີ້ມາຄູນໃຫ້ນີ້ ເຫັນບໍ່? ນີ້ຄູນນີ້ ນີ້ຄູນນີ້ ນີ້ ແລ້ວຈຶ່ງຖອນກໍໄດ້. ໝາຍຄວາມວ່າເຮົາຈະໄດ້ແບບນີ້ ໝາຍຄວາມວ່າເວລານີ້ ຕົວນີ້ຄູນ 0.2 ຄູນໃຫ້ D ກຳລັງສອງນີ້ແມ່ນບໍ່? ຈະເທົ່າ 1 ຄູນໃຫ້ນີ້ ຄູນໃຫ້ນີ້ແມ່ນບໍ່? ເວລານີ້ເຮົາຖອນເອົາທາດ D ນີ້ D ກຳລັງສອງ ນີ້ ກຳລັງສອງ ຈະເທົ່າ ຈະເທົ່າວ່າສັງເກດເບິ່ງເນາະ ຢູ່ບ່ອນນີ້ຈະເປັນ ນີ້ ສອງຕົວນີ້ຄູນ ແລ້ວຄູນໃຫ້ໜຶ່ງບໍ່? ສະແດງວ່າຄູນໜຶ່ງບໍ່ ຖ້າຄູນກໍໄດ້ 0.1 ກຳລັງສອງ 0.1 ກຳລັງສອງ ໝາຍຄວາມວ່າ 0.1 ຄູນ 0.1 ມັນຈະອອກ 0.01 ນີ້ ແລ້ວຈຶ່ງມາຄູນໃຫ້ກັບ 0.05 ແບບນີ້. ແລ້ວເຮົາຈະໄດ້ວ່າ 50 ມາຄູນໃຫ້ກັບ 50 ຄູນໃຫ້ກັບ 0.2 ບໍ່? 0.2 ມັນຈະອອກພໍດີແມ່ນ ຫ້າສອງ 10 ອອກພໍດີແມ່ນ 10 ບໍ່? ສະແດງວ່າຢູ່ນີ້ 50 ຄູນໃຫ້ 0.2 ນີ້ອອກຢູ່ 10 ນີ້. ສະນັ້ນບ່ອນນີ້ຈະອອກ 0.01 ຄູນໃຫ້ 0.05 ນີ້ມັນຈະອອກ 0.005 ບໍ່? ເຮົາຈະປ່ຽນເປັນເລກກຳລັງກໍໄດ້. ສັງເກດເບິ່ງຕົວນີ້ ອາຈານປ່ຽນເປັນເລກກຳລັງ ຈະເທົ່າ 1 ຄູນ 10 ກຳລັງລົບ 2 ນີ້ ມາຄູນໃຫ້ 5 ຄູນ 10 ກຳລັງລົບ 2 ມັນຈະອອກຢູ່ສູນ ຖ້າເຮົາບໍ່ປ່ຽນເປັນເລກກຳລັງເດີ ຄູນ ຄືຄູນທຳມະດາ ຄູນແບບນີ້ເລີຍເນາະ 0.00 ເທົ່າໃດ? ໃກ້ຈຸດສີ່ໂຕເປັນຫ້າບໍ່? 0.005 ສ່ວນໃຫ້ກັບ 10 ນີ້ ທັງໝົດນີ້ຈະອອກຢູ່ 0.0000 ແລ້ວກໍ 5 ແຕ່ວ່າເວລາມີສູນຫຼາຍໆແບບນີ້ ໃຫ້ເຮົາຂຽນເປັນເລກກຳລັງເນາະ ມັນຈະງ່າຍກວ່າ ຈະໄດ້ວ່າຫ້າ ໃກ້ຈຸດຫ້າຕົວແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ສະແດງວ່າ 5 ຄູນ 10 ໃຫ້ກຳລັງ 10 ກຳລັງລົບ 5 ເນາະ. ອັນນີ້ຄື ສັງເກດເບິ່ງ ອັນນີ້ຄືມອນຕໍ່ ຕົວນີ້ເປັນຄວາມເຂັ້ມຂຸ້ນຂອງຕົວນີ້ແມ່ນບໍ່? ມອນຕໍ່ລີດ. ແຕ່ວ່າສັງເກດເບິ່ງ ບ່ອນນີ້ຍັງມີ D ກຳລັງສອງບໍ່? ສະແດງວ່າ D ກຳລັງສອງເທົ່າ 5 ຄູນ 10 ກຳລັງລົບ 5 ນີ້ ມອນຕໍ່ລີດ. ແຕ່ວ່າຈຸດປະສົງຂອງເຮົາ ເຮົາຢາກໄດ້ D ລ້າໆ ບໍ່ຕ້ອງມີກຳລັງສອງບໍ່? ສະແດງວ່າເວລາເຮົາຢາກໄດ້ D ເຮົາກໍຂຶ້ນກຳລັງສອງໃຫ້ທັງສອງພາກ. ເວລາຂຶ້ນກຳລັງສອງເນາະ ຂຶ້ນກຳລັງສອງໃຫ້ທັງສອງພາກ ຕົວຢ່າງຂຶ້ນກຳລັງສອງໃຫ້ຕົວນີ້ ແລ້ວກໍຂຶ້ນກຳລັງສອງໃຫ້ຕົວນີ້ ນີ້ ສັງເກດ ບໍ່ແມ່ນຂຶ້ນກຳລັງສອງ ຂຶ້ນຮາກຂັ້ນສອງ ເອົາຮາກຂັ້ນສອງຄູນໃຫ້ທັງສອງຕົວນີ້. ເວລານີ້ຮາກຂັ້ນສອງກັບກຳລັງສອງນີ້ຈະໝົດໄປແມ່ນບໍ່? ນີ້ ສະແດງວ່າເບື້ອງນີ້ເຫຼືອແຕ່ D D ເທົ່າຮາກຂັ້ນສອງຂອງ 5 ຄູນ 10 ກຳລັງລົບ 5. ສະນັ້ນເວລາເຮົາຈະຖອນຕົວເລກໃດໜຶ່ງອອກຈາກຮາກຂັ້ນສອງເນາະ ຮາກຂັ້ນສອງຕ້ອງ ນີ້ ຕ້ອງປ່ຽນເປັນຕົວນີ້ໃຫ້ກຳລັງຄູ່ກ່ອນ. ສະນັ້ນເຮົາຍ້າຍໄປ ຈະເທົ່າວ່າ 50 ຄູນໃຫ້ 10 ກຳລັງລົບ 6 ນີ້ ລົບ 6 ເວລາຄູນເຂົ້າຈະເທົ່າ ຫ້າ ສອງຕົວນີ້ຈະເທົ່າກັນເນາະ. ມີແຕ່ເຮົາປ່ຽນໃຫ້ຕົວນີ້ກາຍເປັນກຳລັງຄູ່ ເພື່ອເວລາກຳລັງຄູ່ແບບນີ້ ເຮົາຖອນອອກມາຈະອອກເຄິ່ງໜຶ່ງ ຄື 6 ຈະອອກ 3 ຄືອອກລົບ 3 ບໍ່? ສະແດງວ່າຮາກຂັ້ນສອງຂອງ 50 ນີ້ມັນຈະອອກຢູ່ 7 7 49 ອອກ 7 ຈຸດປາຍໜ້ອຍໜຶ່ງບໍ່? ຫຼືວ່າເຮົາຈະເກືອບເທົ່າ 7 ເລີຍກໍໄດ້ 7 ຈຸດປາຍໜ້ອຍໜຶ່ງ ຫຼືວ່າອອກເທົ່າໃດແມ່ນເຮົາຂຽນໃສ່ນີ້ເນາະ ຄູນໃຫ້ 10 ກຳລັງ ບາດນີ້ມາຄູນໃຫ້ 10 ກຳລັງລົບ 3 ນີ້ມັນຈະອອກມອນຕໍ່ລີດ. ອັນນີ້ຄືຄຳຕອບ. ໂອເຄ ອັນນີ້ສຳລັບຂໍ້ທີໜຶ່ງເນາະ ມີແຕ່ນ້ອງໆເບິ່ງຄືນໜ້າຈະເຂົ້າໃຈຢູ່ ແຕ່ວ່າຖ້າບໍ່ເຂົ້າໃຈຂັ້ນຕອນໃດກໍສົ່ງຂໍ້ຄວາມເຂົ້າມາຖາມອາຈານເນາະ ຄອມເມັນເຂົ້າມາຖາມໄດ້. ໂອເຄ ໄປເບິ່ງຕໍ່ຂໍ້ທີສອງ. ບາດນີ້ເບິ່ງຕໍ່ຂໍ້ທີສອງເນາະ ຢູ່ໃນນີ້ຂໍ້ທີສອງ ເຮົາມາສັງເກດເບິ່ງ. ໂອເຄ ຂໍ້ທີສອງນີ້ໃຫ້ເບິ່ງ ອ່ານຄຳຖາມເບິ່ງກ່ອນເນາະ ອ່ານເບິ່ງວ່າເພິ່ນເວົ້າອີ່ຫຍັງແດ່. ຢູ່ໃນນີ້ເພິ່ນວ່າ ຈາກປະຕິກິລິຍາເນາະ ຕົວນີ້ ຖ້າວ່ານຳເອົາໂມໂນອອກຊິດກາບອນຕົວນີ້ເນາະ ນີ້ CO ນີ້ ແລະ ຄລໍລົວຢ່າງລະ 2 ໂມນ ເຂົ້າໃນພາຫະນະມີປະລິມາດ 4 ລິດ ຢູ່ອຸນຫະພູມ 1 ແລ້ວປ່ອຍໃຫ້ເຖິງພາວະດຸ່ງດ່ຽງ ຈະມີຄ່າຄົງທີ່ດຸ່ງດ່ຽງເທົ່າໃດເນາະ. ສະແດງວ່າເພິ່ນເອົາຢ່າງລະ 2 ໂມນມາ ແຕ່ວ່າຍັງບໍ່ຢູ່ໃນພາວະດຸ່ງດ່ຽງເທື່ອເນາະ. ເວລານີ້ເຮົາແກ້ເນາະ ກ່ອນອື່ນຂຽນສົມຜົນອອກມາກ່ອນ. ຢູ່ໃນຂໍ້ນີ້ ຂຽນສົມຜົນ ຂໍ້ທີສອງເນາະ ຂໍ້ສອງ ສົມຜົນແມ່ນ CO ບວກໃຫ້ກັບຄລໍລົວເນາະ ຈະໄດ້ ນີ້ CO ຄລໍລົວຫ້ອຍ 2 ແບບນີ້ ນີ້. ແລ້ວເວລານີ້ສັງເກດເບິ່ງເນາະ ຢູ່ໃນນີ້ເພິ່ນວ່າໃຫ້ໂຕນີ້ຢ່າງລະ 2 ໂມນບໍ່? ສະນັ້ນຊີລິກເຮົາຕ້ອງໄປຊອກຫາຄວາມເຂັ້ມຂຸ້ນຂອງສອງໂຕນີ້ກ່ອນ. ຄວາມເຂັ້ມຂຸ້ນ CO ເທົ່າກັບ ນີ້ ເອົາຢ່າງລະ 2 ໂມນ ສະແດງວ່າເອົາໂຕນີ້ມາ 2 ໂມນ ເອົາໂຕນີ້ມາ 2 ໂມນບໍ່? ເອົາໂຕນີ້ 2 ໂມນ ເອົາໂຕນີ້ 2 ໂມນ ສະແດງວ່າເທົ່າ 2 ໂມນ ສ່ວນໃຫ້ກັບບໍລິມາດຄວາມເຂັ້ມຂຸ້ນເທົ່າ. ເປັນຫຍັງອາຈານຈຶ່ງ ໂຕນີ້ມາຈາກໃສ? ໃຫ້ນຶກພາບອອກວ່າໂຕນີ້ມາຈາກສູດໂຕນີ້ ນີ້ N ເທົ່າ CV ນະ ຖອນເອົາ C ຈະໄດ້ N ສ່ວນໃຫ້ກັບ V. ສະນັ້ນ C ໂຕນີ້ໝາຍເຖິງຄວາມເຂັ້ມຂຸ້ນເນາະ. ສະນັ້ນຄວາມເຂັ້ມຂຸ້ນອາຈານແທນໃຫ້ວົງຂໍແລ້ວແມ່ນບໍ່? ແລ້ວຈະນຳໂມນກໍຄືຕົວ 2 ໂມນນີ້ມາສ່ວນໃຫ້ C ຄືບໍລິມາດລິດນີ້. ປົກກະຕິນ້ອງໆຮຽນຢູ່ໃນພາກຄວາມເຂັ້ມຂຸ້ນ ນ້ອງໆຈະຄຸ້ນເຄີຍກັບສູດຕົວນີ້ N ເທົ່າ CV ສ່ວນ 1000 ບໍ່? ແລ້ວເປັນຫຍັງສູດຕົວນີ້ອາຈານຈຶ່ງບໍ່ສ່ວນ 1000 ເນາະ? ເປັນຫຍັງສູດຕົວທີ່ອາຈານໃຊ້ນີ້ຈຶ່ງບໍ່ສ່ວນ 1000? ໃຫ້ສ່ວນ 1000 ຫຼືບໍ່ສ່ວນ 1000 ໃຫ້ເຮົາສັງເກດບໍລິມາດ. ຖ້າວ່າບໍລິມາດເພິ່ນໃຫ້ມາເປັນ ຢູ່ໃນກໍລະນີ N ເທົ່າ CV ນີ້ ບໍລິມາດເພິ່ນໃຫ້ມາເປັນລິດ ຖ້າຫົວໜ່ວຍເປັນລິດ ຫຼືເດຊິແມັດກ້ອນ. ຖ້າບໍລິມາດໂຕທີ່ເພິ່ນໃຫ້ມາຫົວໜ່ວຍເປັນລິດ ຫຼືເດຊິແມັດກ້ອນ ແມ່ນເຮົາບໍ່ຕ້ອງສ່ວນ 1000 ເນາະ N ເທົ່າ CV ເລີຍ. ຖ້າວ່າຫົວໜ່ວຍເພິ່ນໃຫ້ມາເປັນມິລລີລິດເນາະ ບໍລິມາດມິລລີລິດ ຫຼືຊັນຕິແມັດກ້ອນ ແມ່ນເຮົາຈຶ່ງສ່ວນ 1000 ໃຫ້. ໂອເຄ ໃຫ້ເບິ່ງກໍລະນີນີ້ເນາະ. ແລ້ວຂໍ້ຂອງເຮົານີ້ເພິ່ນໃຫ້ຫົວໜ່ວຍມາເປັນລິດ ສະນັ້ນອາຈານຈຶ່ງໃຊ້ສູດ CV N ເທົ່າ CV ເນາະ. ເວລານີ້ຕົວນີ້ຈະໄດ້ 0.5 ໂມນຕໍ່ລິດ ນີ້ ສະແດງວ່າຄວາມເຂັ້ມຂຸ້ນຂອງກລໍຮົ່ວກໍຄືກັນ ຈະເທົ່າ ໂຕນີ້ກໍຈະເທົ່າຄືກັນເລີຍແມ່ນບໍ່? ເທົ່າ 2 ສ່ວນ 4 ນີ້ ເທົ່າ 0.5 ໂມນຕໍ່ລິດ ເພາະວ່າຢ່າງລະ 2 ໂມນເດ້ ໝາຍຄວາມວ່າໃຊ້ໂຕນີ້ຢູ່ 2 ໂມນ ໃຊ້ໂຕນີ້ 2 ໂມນບໍ່? ໂອເຄ ບາດນີ້ຕໍ່ໄປເພິ່ນວ່າຄ່າຄົງທີ່ມີ K ເຮົາມີຄ່າ K ນີ້ແມ່ນບໍ່? ເທົ່າກັບ 1.46 ນີ້. ເວລານີ້ຄວາມເຂັ້ມຂຸ້ນຂອງສອງໂຕນີ້ເນາະ 0.5 0.5 ຂອງສອງໂຕນີ້ ມັນຍັງບໍ່ໄດ້ຢູ່ໃນພາວະດຸ່ງດ່ຽງເທື່ອ ເພາະວ່າເປັນໂຕທີ່ເພິ່ນໃຫ້ມາເລີ່ມຕົ້ນໃໝ່ໆບໍ່? ສະແດງວ່າດຸ່ງດ່ຽງ ໝາຍຄວາມວ່າມັນຕ້ອງເກີດປະຕິກິລິຍາ ຫຼັງຈາກປະຕິກິລິຍາມັນຈຶ່ງເກີດມີຄວາມດຸ່ງດ່ຽງບໍ່? ແຕ່ວ່າອັນນີ້ເປັນໂຕທີ່ເພິ່ນໃຫ້ມາຊື່ໆ ຍັງບໍ່ໄດ້ດຸ່ງດ່ຽງເນາະ. ຂໍ້ນີ້ຈະແກ້ຍາກໜ້ອຍໜຶ່ງເນາະ. ຖ້າວ່າເສັງຈົບຊັ້ນ ມ.7 ຫຼືວ່າກວດກາທຳມະດາຈະບໍ່ຄ່ອຍອອກແບບນີ້ເນາະ. ຖ້າອອກນັກຮຽນທົ່ວໄປແກ້ຈະຄ່ອນຂ້າງທີ່ວ່າຈະຍາກ, ແຕ່ວ່າອັນນີ້ກຽມເວລາທີ່ວ່າຫຍັງ ເສັງນັກຮຽນເກັ່ງເນາະ, ເສັງນັກຮຽນເກັ່ງ ຫຼືວ່ານ້ອງໃດທີ່ວ່າເວລາອາຈານໃຫ້ແກ້ບົດຝຶກຫັດໄປສົ່ງເນາະ ໃຫ້ເຂົ້າໃຈແກ້, ອາຈານຈະແກ້ໃຫ້ ເພື່ອໃຫ້ເວລາອາຈານມອບບົດຝຶກຫັດໃຫ້ ຫຼືວ່າຢາກແກ້ເນາະ ຢາກແກ້ ຫຼືວ່າເວລາບາງເທື່ອກວດກາ ອາຈານໃຫ້ແກ້ບົດຝຶກຫັດໄປສົ່ງແບບນີ້. ໂອເຄ ສະນັ້ນຫຼັງຈາກເຮົາຮູ້ແບບນີ້ ເຮົາກໍມາຂຽນສົມຜົນຄືນ CO ບວກໃຫ້ກັບກລໍຮົ່ວ ແບບນີ້ ແລ້ວ CO ກລໍຮົ່ວເນາະ ນີ້ ໂຕນີ້ມີ 102. ໂອເຄ ບາດນີ້ເຮົາກໍຕ້ອງຂຽນແບບນີ້ ເລີ່ມ ທຸກໆຄັ້ງແກ້ບົດເລກການດຸ່ງດ່ຽງນີ້ເນາະ ເລີ່ມຕົ້ນຕ້ອງມີສາມຂັ້ນຕອນແບບນີ້ ເລີ່ມຕົ້ນ. ສະນັ້ນເລີ່ມຕົ້ນສອງໂຕນີ້ໃຊ້ແມ່ນ ເຮົາປ່ຽນເປັນໂມນຕໍ່ລິດແມ່ນບໍ່? ສະນັ້ນໂຕນີ້ໃສ່ເປັນໂມນຕໍ່ລິດເລີຍ. ເລີ່ມຕົ້ນໃສ່ໂຕນີ້ 0.5 ໂມນຕໍ່ລິດ, ເລີ່ມໂຕນີ້ 0.5 ໂມນຕໍ່ລິດ. ແລ້ວເກີດໂຕນີ້ ໂຕນີ້ ຖ້າວ່າເລີ່ມສອງໂຕນີ້ໃໝ່ໆ ຍັງບໍ່ເກີດໂຕນີ້ເທື່ອເນາະ, ຖ້າຍັງບໍ່ເກີດ ເຮົາຂຽນ 0 ໃສ່. ອັນນີ້ຫົວໜ່ວຍທັງໝົດສາມໂຕນີ້ເປັນໂມນຕໍ່ລິດເນາະ. ນີ້ ເມື່ອເກີດປະຕິກິລິຍາໄປ ສອງໂຕນີ້ຕ້ອງມີການ ໃຫ້ໂຕນີ້ 0.5 ໃຫ້ໂຕນີ້ 0.5 ແນ່ນອນວ່າສອງໂຕນີ້ຕ້ອງມີການຫຼຸດລົງບໍ່? ເມື່ອມັນເກີດປະຕິກິລິຍາ ມັນຕ້ອງສະຫຼາຍຕົວໄປບໍ່? ສະຫຼາຍຕົວໄປເຂົ້າຮ່ວມປະຕິກິລິຍາເນາະ. ຕົວຢ່າງໜຶ່ງງ່າຍໆ ເວລາເຮົາເອົາເກືອ 1 ກຣາມມາລະລາຍໃນນ້ຳ ແນ່ນອນວ່າເກືອ 1 ກຣາມຫັ້ນຈະໜ້ອຍ ເວລາຜ່ານໄປໜ້ອຍໜຶ່ງ ເກືອ 1 ກຣາມຫັ້ນ ຫຼືວ່າເກືອ ເມັດເກືອທີ່ເຮົາເຫັນນັ້ນ ມັນກໍຈະສະຫຼາຍຕົວໄປ ເຮັດໃຫ້ມັນຈະລະລາຍຕົວໄປໝົດບໍ່? ອັນນີ້ທຽບງ່າຍໆຄືກັນເນາະ. ສະນັ້ນມັນປ່ຽນແປງ ປ່ຽນໄປ ຫຼືວ່າປ່ຽນແປງນີ້ ປ່ຽນແປງນີ້ວ່າມັນໃຊ້ໄປເທົ່າໃດເນາະ ໃຊ້ໄປເທົ່າໃດເຮົາຍັງບໍ່ຮູ້ບໍ່? ສະນັ້ນເຮົາໝາຍເປັນຕົວ x ໃສ່ທຸກໆຄັ້ງເນາະ ໝາຍເປັນ x ໃສ່ ໃຫ້ລົບ x ສະແດງວ່າເສຍໄປ x ຫຼືວ່າລົບໄປ x ນີ້ ສະແດງວ່າມັນສະຫຼາຍຕົວໄປ x ເພິ່ນໃຫ້ມາ 0.5 ແຕ່ມັນສະຫຼາຍຕົວໄປເທົ່າໃດ? ມັນອາດຈະສະຫຼາຍຕົວໄປ 0.1 ບໍ່ 0.2 ບໍ່ ແນວໃດກໍໄດ້ເນາະ ແຕ່ວ່ານີ້ ເຮົາຍັງບໍ່ຮູ້ ເຮົາໝາຍເປັນ x ໃສ່ ແລ້ວເຮົາຕ້ອງໃສ່ຄ່າລົບໃສ່. ສະນັ້ນເມື່ອໃຊ້ຕົວນີ້ x x ຕ້ອງເກີດຕົວນີ້ຢູ່ x ບວກ x ສະແດງວ່າສອງຕົວນີ້ໃຊ້ຢ່າງລະ x ເນາະ ຕ້ອງເກີດຕົວນີ້ x. ໃຫ້ເຮົາສັງເກດເບິ່ງຕົວເລກຕໍ່ໜ້າສົມຜົນນີ້ ຖ້າຕົວຢ່າງຕົວນີ້ມີ 2 ຢູ່ຕໍ່ໜ້ານີ້ ຕົວນີ້ເຮົາກໍຕ້ອງຂຽນ 2x ໃສ່ນີ້ ແຕ່ອັນນີ້ບໍ່ມີບໍ່ 1 1 ກໍ 1 1 ຄືກັນໝົດເລີຍເນາະ. ໂອເຄ ບາດນີ້ດຸ່ງດ່ຽງ ບາດນີ້ໂຕທີ່ເຮົາຈະມາໃຊ້ໃນການຄິດໄລ່ແມ່ນເຮົາໃຊ້ກໍລະນີນີ້ ດຸ່ງດ່ຽງ. ທຸກໆຄັ້ງແກ້ບົດເລກລັກສະນະນີ້ ຖ້າວ່າເພິ່ນໃຫ້ມາລັກສະນະນີ້ ຕ້ອງແກ້ແນວນີ້ ທຸກໆຄັ້ງມີຢູ່ສາມຂັ້ນຕອນເນາະ ເລີ່ມຕົ້ນ, ປ່ຽນແປງ ແລ້ວກໍດຸ່ງດ່ຽງ. ໂອເຄ ດຸ່ງດ່ຽງນີ້ເຮົາເອົາຕົວເລີ່ມຕົ້ນນີ້ ຕົວເລີ່ມທີ່ວ່າເພິ່ນໃຫ້ມານີ້ ມັນລົບອອກເນາະ 0.5 ສະແດງວ່າຕົວນີ້ 0.5 ລົບ x ນີ້ ໂອເຄບໍ່? ຕົວນີ້ກໍຄືກັນ 0.5 ລົບ x ນີ້ ບາດນີ້ເດ້ 0 ບວກໃຫ້ x ບໍ່? ສະແດງວ່າ 0 ບວກ x ກໍອອກ x ຄືເກົ່າ ນີ້. ບາດນີ້ເຮົາຈຶ່ງໄດ້ສາມຕົວນີ້ ໝາຍເຖິງຫົວໜ່ວຍກໍໂມນຕໍ່ລິດຄືເກົ່າບໍ່? ໝາຍເຖິງຄວາມເຂັ້ມຂຸ້ນຂອງ ໝາຍເຖິງຄວາມເຂັ້ມຂຸ້ນຂອງສາມຕົວນີ້ທີ່ວ່າຢູ່ໃນພາວະດຸ່ງດ່ຽງແລ້ວແມ່ນບໍ່? ຢູ່ໃນພາວະດຸ່ງດ່ຽງ ອັນນີ້ດຸ່ງດ່ຽງເດ້ ດຸ່ງດ່ຽງ. ສະນັ້ນເຮົາຈຶ່ງໄປຂຽນຄ່າ K K ເທົ່າກັບ ຕົວນີ້ CO ຄລໍລົວ ຫ້ອຍ 2 ເນາະ ສ່ວນໃຫ້ກັບ CO ສ່ວນໃຫ້ກັບຄລໍລົວ. ໂອເຄ ບາດນີ້ແທນຄ່າໃສ່ ຄ່າຄົງທີ່ທີ່ເພິ່ນໃຫ້ມາ ຄ່າ K ທີ່ເພິ່ນໃຫ້ມານີ້ ເພິ່ນໃຫ້ມານີ້ ຄ່າຄົງທີ່ ຄ່າຄົງທີ່ການດຸ່ງດ່ຽງເພິ່ນໃຫ້ມາ 1.46 ບໍ່? 1.46 ສະນັ້ນເຮົາແທນໃສ່. ໂອເຄ ມີແຕ່ນ້ອງໆຕິດຕາມເບິ່ງຄຳຖາມຢູ່ໃນປຶ້ມ ແລ້ວເບິ່ງອາຈານແກ້ນີ້ໄປເລີຍເດີ 1.46 ເທົ່າ ບາດນີ້ ຄວາມເຂັ້ມຂຸ້ນເຮົາຕ້ອງໃຊ້ຢູ່ໃນພາວະດຸ່ງດ່ຽງ ຕົວນີ້ຄື x ບໍ່? ເຮົາແທນ x ໃສ່ x ຕົວນີ້ໃສ່ເນາະ ສອງຕົວນີ້ເດ້ ຄືຕົວນີ້ແມ່ນນີ້ CO ຂອງ CO CO ນີ້ຄື 0.5 0.5 ລົບໃຫ້ກັບ x ນີ້ ຄູນໃຫ້ກັບຂອງຄລໍລົວເດ້ ຄລໍລົວກໍ 0.5 ລົບໃຫ້ x ຄືກັນບໍ່? ສອງຕົວນີ້ເທົ່າກັນເດ້. ເວລານີ້ສັງເກດເບິ່ງ ເວລາເຮົາຄູນເຂົ້າບໍ່? ເຮົາຄູນກັນ ເຮົາຄູນກັນເຂົ້າ ມັນຈະກາຍເປັນ ມັນຈະກາຍເປັນຫຍັງ? ສົມຜົນຂັ້ນສອງບໍ່? ສົມຜົນຂັ້ນສອງ ເວລານີ້ຕ້ອງໄດ້ໃຊ້ສູດເດນຕາເຂົ້າມາຊ່ວຍແກ້ເນາະ ແກ້ສົມຜົນ. ໂອເຄ ອາຈານຈະອະທິບາຍຄ່າວໆໄປ. ເວລານີ້ເຮົາຄູນເຂົ້າເທື່ອລະໂຕເນາະ ນີ້ ໂຕນີ້ມາຄູນໃຫ້ 0.5 ມາຄູນໃຫ້ 0.5 ແລ້ວເອົາ 0.5 ນີ້ມາຄູນໃຫ້ກັບ x ເນາະ. 0.5 ຄູນໃຫ້ 0.5 ອາຈານຈະຂຽນຄືນໃຫ້ລະອຽດໃຫ້ ເພື່ອວ່ານ້ອງໃດທີ່ຍັງບໍ່ເຂົ້າໃຈໃຫ້ເຂົ້າໃຈລະອຽດເນາະ. ຢູ່ໃນນີ້ ບ່ອນນີ້ເຮົາຈະ x ນີ້ 0.5 ຄູນ 0.5 ນີ້ ເອົາ 0.5 ນີ້ມາຄູນໃຫ້ 0.5 ນີ້ຈະອອກ 0 ຈຸດ ນີ້ ອັນນີ້ຄືເອກະຜົນ ເອກະຜົນບໍ່? ແຕ່ວ່າເວລາຄູນທຳມະດາ ຄືເຮົາແກ້ສົມຜົນຄະນິດສາດຫັ້ນ 0.5 ນີ້ຄູນໃຫ້ 0.5 ອອກເປັນ 0.25 ນີ້ ມາ 0.5 ມາຄູນໃຫ້ x ເນາະ 0.5 ຕົວນີ້ມາຄູນໃຫ້ລົບ x ແຕ່ວ່າ x ນີ້ມີລົບຢູ່ຕໍ່ໜ້າບໍ່? ສະແດງເປັນລົບ x ສະແດງເປັນລົບ 0.5. ບາດນີ້ເອົາຕົວນີ້ ຕົວນີ້ ເອົາຕົວນີ້ ລົບ x ຕົວນີ້ມາຄູນໃຫ້ກັບ 0.5 ແລ້ວລົບ x ຕົວນີ້ມາຄູນໃຫ້ກັບ x ຕົວນີ້ຄືເກົ່າບໍ່? ຄູນກັນ ເອົາຕົວນີ້ໄປຄູນໃຫ້ນີ້ ເອົານີ້ຄູນໃຫ້ນີ້ ແລ້ວກໍເອົາຕົວທາງຫຼັງນີ້ ນີ້ຄູນໃຫ້ນີ້ ແລ້ວກໍນີ້ມາຄູນໃຫ້ນີ້. ໂອເຄ ບາດນີ້ x ຄູນໃຫ້ລົບ 0.5 ນີ້ ມັນຈະອອກລົບ 0.5 ນີ້ ເພາະວ່າລົບເດ້ ມີລົບຕໍ່ໜ້າ ລົບຄູນບວກກໍອອກລົບນີ້. ສະນັ້ນບ່ອນນີ້ລົບ x ຄູນໃຫ້ລົບ x ຈະກາຍເປັນບວກ x ແຕ່ວ່າ x ຄູນ x ຈະກາຍເປັນ x ກຳລັງສອງບໍ່? x ຄູນ x ຈະກາຍເປັນ x ກຳລັງສອງ ແຕ່ວ່ານີ້ມີຄ່າລົບ ຄ່າລົບ ສະນັ້ນລົບຄູນລົບກັນກາຍເປັນບວກ ບວກ. ໂອເຄ ຕົວເທິງນີ້ x ຄືເກົ່າ. ສະນັ້ນເວລາໄດ້ແບບນີ້ ເຮົາກໍເອົາທັງໝົດພວກນີ້ເນາະ ນີ້ ລືມຂຽນໃສ່ ຕົວນີ້ຕ້ອງມີ x ໃສ່ນີ້ ເຫັນບໍ່? ຕົວນີ້ຕ້ອງມີ x ໃສ່ນີ້ ນີ້ ສັງເກດເບິ່ງເວລານີ້ ເຮົາຈະໄດ້ວ່າເ ເອົາຕົວນີ້ມາຄູນກັນ 1.46 ມາຄູນເຂົ້າ ເອົາພວກນີ້ບໍ່ ຄູນເຂົ້າໃຫ້ 0.25 ລົບ 0.5 x ລົບ 0.5 x ຈະກາຍເປັນລົບ 1 x ບໍ່ 1 x ບໍ່ຕ້ອງຂຽນເລກໜຶ່ງໃສ່ x ລ້າໆ ບໍ່ ຄື 1 x ບວກໃຫ້ກັບ x ກຳລັງສອງ ນີ້ x ກຳລັງສອງ ແລ້ວກໍຈະໄປເທົ່າໃຫ້ກັບຕົວທີ່ຢູ່ເທິງນີ້ບໍ່ ເອົາຕົວທີ່ທັງໝົດຢູ່ນີ້ມາຄູນໃຫ້ຕົວນີ້ບໍ່ ແລ້ວໄປເທົ່າໃຫ້ຕົວຢູ່ເທິງ x ນີ້ ນີ້ ເວລານີ້ ໃຫ້ນ້ອງໆຄູນເຂົ້າທີລະໂຕ ຄູນເຂົ້າທີລະໂຕນະ ບ່ອນນີ້ຄູນເຂົ້າເອົາເທົ່າໃດ 0.36 ເອົາຕົວນີ້ຄູນນີ້ເອົາຢູ່ 0.365 ຕົວນີ້ຄູນນີ້ເທົ່າ 1.46 x ໂອເຄ ຂໍ້ນີ້ແກ້ເລກ ຂໍ້ນີ້ຈະໄດ້ໃຊ້ຄວາມອົດທົນຫຼາຍສົມຄວນເນາະ ມີແຕ່ນ້ອງໃດທີ່ຢາກເກັ່ງເຄມີກໍຕ້ອງອົດທົນໜ້ອຍໜຶ່ງ ຢູ່ໃນນີ້ ບວກໃຫ້ກັບ 1.46 x ກຳລັງສອງ ແລ້ວກໍບ່ອນນີ້ກໍເທົ່າ x ສະນັ້ນເຮົາຍ້າຍ x ມາເບື້ອງນີ້ບໍ່ ຍ້າຍ x ມາເບື້ອງນີ້ ເຮົາປ່ຽນຂຽນຮູບຮ່າງໃໝ່ ຂຽນຕົວນີ້ ຂຽນຕົວກຳລັງ ມີ x ກຳລັງສອງນີ້ເນາະ ໃຫ້ມັນຢູ່ໃນຮູບຮ່າງຂອງສົມຜົນຂັ້ນສອງ ກຳລັງສອງ x ນີ້ຍ້າຍມາຈະກາຍເປັນລົບ x ບໍ່ ສະນັ້ນລົບ 1 x ນີ້ ອັນນີ້ບໍ່ມີຫຍັງ ສະແດງວ່າມີ 1 x ຢູ່ຕໍ່ໜ້າບໍ່ 1 x ຢູ່ຕໍ່ໜ້າ ອັນນີ້ເດ້ 1.46 ສະນັ້ນເວລາເຮົາຍ້າຍມາຕົວນີ້ຈະເປັນລົບ x ບໍ່ ລົບ 1 x ລົບໃຫ້ 1.46 x ສະແດງວ່າຕົວນີ້ຈະກາຍເປັນລົບ 2.46 x ມາບວກໃຫ້ກັບ ນີ້ ອັນນີ້ຢູ່ຕໍ່ໜ້າບໍ່ມີຫຍັງ ສະແດງເປັນຄ່າບວກ 0.365 ຕົວນີ້ເທົ່າ ຕົວນີ້ເຮົາຍ້າຍມາແລ້ວແມ່ນບໍ່ ເຮົາຍ້າຍມາແລ້ວ ຕົວນີ້ຈະເຫຼືອແຕ່ສູນ ສັງເກດເບິ່ງ ເຮົາຈະໄດ້ຢູ່ໃນຮູບຮ່າງຂອງສົມຜົນຂັ້ນສອງບໍ່ ສົມຜົນຂັ້ນສອງຄື a ກຳລັງສອງ a x ກຳລັງສອງ ບວກ ຫຼືວ່າລົບກໍໄດ້ເນາະ ຢູ່ນີ້ ບວກ ຫຼືວ່າລົບກໍໄດ້ ຕົວນີ້ເປັນ b x ບວກໃຫ້ກັບ c ນີ້ເທົ່າສູນ ສະແດງວ່າ a ຂອງເຮົາແມ່ນຕົວນີ້ b ຂອງເຮົາແມ່ນລົບ 2.46 c ຂອງເຮົາແມ່ນ 0.365 ເນາະ. ສະນັ້ນເວລານີ້ນ້ອງໆກໍໄປໃຊ້ສູດເດນຕາບໍ່ ສູດເດນຕາ ເດນຕາ ໄປໃຊ້ສູດເດນຕາ ເດນຕາເທົ່າ CRC ຂໍ້ນີ້ແມ່ນແກ້ຕ້ອງໄດ້ທັງເຄມີ ຕ້ອງໄດ້ທັງຄະນິດສາດ ຂໍ້ນີ້ ຖ້າບໍ່ໄດ້ຄະນິດສາດກໍຕາຍຄືກັນບໍ່ ຂໍ້ນີ້ເນາະ. ໂອເຄ ເວລານີ້ໄດ້ແບບນີ້ CRC C ແມ່ນ ເວລານີ້ແກ້ມາຈະມີສາມເງື່ອນໄຂໃຫ້ນ້ອງໆໄປທວນຄືນສູດເດນຕາເດີເນາະ. ຖ້າເດນຕາໃຫຍ່ກວ່າສູນ ແທນໃສ່ເນາະ A ແມ່ນຕົວນີ້ A ແມ່ນຕົວເລກຕົວນີ້ ນີ້ A ແມ່ນຕົວນີ້ A C ເດ້ C ແມ່ນຕົວນີ້ C ເນາະ B ເດ້ B ແມ່ນລົບສູນຈຸດ B ແມ່ນຕົວເລກນີ້ ອັນນີ້ແມ່ນ B ນີ້ ເວລານີ້ໄປແທນໃສ່ CRC C ຄູນໃຫ້ກັບຕຶກໆ ແທນຄ່າເອງໃສ່ເນາະ. ຖ້າເດນຕາອອກມາໃຫຍ່ກວ່າສູນ ຈະມີເງື່ອນໄຂນີ້ ຖ້າເດນຕາອອກມາໃຫຍ່ກວ່າສູນ ອັນນີ້ອະທິບາຍຄະນິດສາດ ເດນຕາໃຫຍ່ກວ່າສູນຈະມີຢູ່ສອງກໍລະນີ ແຕ່ຂໍ້ນີ້ອາຈານເຄີຍແກ້ແລ້ວ ເດນຕາອອກໃຫຍ່ກວ່າສູນ ອາຈານຈະບອກໃຫ້ເລີຍວ່າ x ໜຶ່ງ ອາຈານໄປໄລ່ ໃຫ້ນ້ອງໆໄປໄລ່ແທນໃສ່ເນາະ x ໜຶ່ງ ເຮົາຈະໄດ້ x ໜຶ່ງ ເມື່ອເດນຕາໃຫຍ່ກວ່າສູນ x ໜຶ່ງຈະເທົ່າກັບ b ລົບຮາກຂັ້ນສອງຂອງເດນຕາເນາະ ສ່ວນໃຫ້ 2a ແລ້ວກໍ x ສອງນີ້ຈະເທົ່າລົບ b ລົບຮາກຂັ້ນສອງຂອງເດນຕາ ສ່ວນໃຫ້ກັບ 2a ໄປໄລ່ນີ້ ແລ້ວເວລາອາຈານໄລ່ຕົວນີ້ໝົດເນາະ ອາຈານຈະຂ້າມຂັ້ນຕອນນີ້ໄປເລີຍ. ຂັ້ນຕອນນີ້ອາຈານບອກໃຫ້ນ້ອງໆໄປໄລ່ ຂັ້ນຕອນນີ້ໄລ່ຢູ່ໃນເຈັດເຊກກໍໄດ້. ໂອເຄ ບາດນີ້ອາຈານຈະໄດ້ວ່າ x ໜຶ່ງ ບັນທອນເອົາ ຈະໄດ້ວ່າ x ໜຶ່ງເທົ່າ 0.46 ແລ້ວກໍ x ສອງຈະເທົ່າກັບ 1.52 ໄດ້ສອງຕົວນີ້ມາເນາະ ໄດ້ສອງຕົວນີ້ມາ ເວລາເຮົາໄດ້ຄ່າສອງຕົວນີ້ ສັງເກດເບິ່ງ ເວລາເຮົາໄດ້ຄ່າສອງຕົວນີ້ ເຮົາມາເບິ່ງຢູ່ໃນນີ້ ສະແດງວ່າຄ່າສອງຕົວນີ້ເປັນຄ່າຂອງ x ບໍ່? ຄ່າຂອງ x ເຮົາຕ້ອງມາເບິ່ງວ່າຄ່າສອງຕົວນີ້ໃຫ້ເອົາໄດ້ແຕ່ຕົວດຽວເນາະ ຈະເອົາ x ໜຶ່ງ ຫຼືຈະເອົາ x ສອງໄປເປັນຄວາມເຂັ້ມຂຸ້ນໂຕທີ່ວ່າເຮົາຢາກໄດ້ເນາະ. ນີ້ ສະແດງວ່າຢູ່ໃນນີ້ ສັງເກດເບິ່ງ ຄວາມເຂັ້ມຂຸ້ນຂອງສອງຕົວນີ້ ເຮົາມາສັງເກດບ່ອນນີ້ ສັງເກດບ່ອນ 0.5 ລົບໃຫ້ ສັງເກດບ່ອນນີ້ນະ ສັງເກດເບິ່ງໂຕ 0.5 ນີ້ 0.5 ລົບ x ເຮົາມາເບິ່ງວ່າ 0.5 ນີ້ ວ່າມັນນ້ອຍກວ່າ ຫຼື ມັນໃຫຍ່ກວ່າຄ່າສອງໂຕທີ່ອອກມາ ຄືຢູ່ໃນເງື່ອນໄຂຂອງເຮົາເມື່ອກີ້ທີ່ເຮົາວາງແມ່ນ 0.5 ລົບໃຫ້ x ບໍ? ແລ້ວ x ໂຕນີ້ມັນຕ້ອງອອກມານ້ອຍກວ່າ 0.5 ໂຕນີ້ຈຶ່ງຈະເໝາະສົມເນາະ. ຖ້າວ່າ x ໂຕນີ້ອອກມາໃຫຍ່ກວ່າ 0.5 ສະແດງວ່າບໍ່ເໝາະສົມເນາະ ເພາະວ່າມັນເປັນໂຕທຳອິດທີ່ເພິ່ນໃຫ້ມາແມ່ນ 0.5 ບໍ? ຖ້າມັນຈະໃຊ້ໄປ ມັນຈະໃຊ້ຫຼາຍກວ່າ 0.5 ເປັນໄປບໍ່ໄດ້ເນາະ. ໂຕທີ່ມັນໃຊ້ໄປຕ້ອງນ້ອຍກວ່າ 0.5. ສະນັ້ນເຮົາມາເບິ່ງ x ສອງຕົວທີ່ອອກມານີ້ ວ່າໂຕໃດນ້ອຍກວ່າ 0.5 ຄ່າໂຕນັ້ນຈະເປັນຄ່າໂຕທີ່ເໝາະສົມເນາະ ໝາຍເຖິງຄຳຕອບທີ່ຖືກຕ້ອງ. ສະແດງວ່າ x 1 ອອກ 0.16 ມັນນ້ອຍກວ່າ 0.5 ບໍ? ສະນັ້ນຄຳຕອບຂອງເຮົາຄື x 1 ເນາະ. ເຮົາກໍຂຽນຄຳອະທິບາຍວ່າ ເຫັນວ່າຄ່າ x 2 ບໍ່ເໝາະສົມ ບໍ່ເໝາະສົມ ເພາະໃຫຍ່ກວ່າ 0.5 ບໍ? ເພາະໃຫຍ່ກວ່າ 0.5 ເນາະ 0.5 ໂຕທີ່ເພິ່ນໃຫ້ມາຫັ້ນ ແລ້ວກໍສະແດງວ່າໄດ້ x ເທົ່າ 0.46 ນີ້ ເຮົາໄດ້ຄ່າຂອງ x ເທົ່າ 0.6 0.46 ນີ້ໂມນຕໍ່ລິດ. ບາດນີ້ x ແມ່ນຫຍັງ? x ສັງເກດເບິ່ງ x ນີ້ກໍຄືຄວາມເຂັ້ມຂຸ້ນຂອງໂຕນີ້ເລີຍແມ່ນບໍ່? x ຄືຄວາມເຂັ້ມຂຸ້ນຂອງໂຕທີ່ວ່າເພິ່ນຢາກໃຫ້ເຮົາຊອກຫານີ້ເລີຍ. ເພິ່ນໃຫ້ເຮົາຊອກຫາຫຍັງ? ເພິ່ນໃຫ້ເຮົາຊອກຫາຈຳນວນໂມນບໍ? ຈຳນວນໂມນເນາະ ຢູ່ໃນພາວະດຸ່ງດ່ຽງຂອງສານໂຕນີ້. ຂໍ້ນີ້ກໍບໍ່ຍາກ ແຕ່ວ່າມັນຫຼາຍອີ່ຫຼີເນາະ. ໂອເຄ ບາດນີ້ເຮົາມາໄດ້ ມາຮອດນີ້ແລ້ວ ອາຈານຊິອະທິບາຍຕໍ່ໃຫ້ໝົດເລີຍຊະ ໃຫ້ໄດ້ຂໍ້ນີ້ເລີຍເນາະ. ທີ່ແທ້ອາຈານຢາກອະທິບາຍຫຍໍ້ໆໄປ ແຕ່ວ່າຢ້ານນ້ອງໆຊິງົງອີກ ໄປເຈີຂໍ້ໃໝ່ ດຽວຊິງົງອີກເນາະ. ໃຫ້ເຂົ້າໃຈຂໍ້ດຽວນີ້ ໃຫ້ຂໍ້ອື່ນລັກສະນະຈະຄ້າຍໆຄືກັນເນາະ ໃຫ້ສາມາດແກ້ເອງໄດ້. ໂອເຄ ບາດນີ້ເຮົາໄດ້ x ໂຕນີ້ ສະແດງວ່າ x ໂຕນີ້ຄືໄດ້ຄວາມເຂັ້ມຂຸ້ນຂອງໂຕນີ້ CO ໂຄລຣົວໂຕນີ້ແມ່ນບໍ່? ເພາະວ່າຢູ່ໃນພາວະດຸ່ງດ່ຽງໂຕນີ້ເດ້ ນີ້ x ບໍ່? x ສະແດງວ່າເຮົາໄດ້ຄວາມເຂັ້ມຂຸ້ນຂອງໂຕນີ້ແມ່ນ 0.16 ກໍຄື x ນີ້ເນາະ 0.16 ໂມນຕໍ່ລິດນີ້. ສະນັ້ນຄວາມເຂັ້ມຂຸ້ນຂອງ CO ເດ້ ແມ່ນເທົ່າໃດ? ກໍຕ້ອງແມ່ນ 0.5 ລົບໃຫ້ x ເດ້ ກໍຕ້ອງແມ່ນລົບ 0 ໃຫ້ x x ເທົ່າກັບ 0.46 ເຮົາກໍແທນໃສ່ແມ່ນບໍ່? ສະແດງວ່າໂຕນີ້ເທົ່າ 0.5 ນີ້ 4 ແມ່ນບໍ່? ອັນນີ້ຈຸດໜຶ່ງໃສ່ນີ້ເປັນ 2 ສະນັ້ນ 5 ລົບ 2 ຍັງ 3 34 ໂມນຕໍ່ລິດນີ້. ສະນັ້ນຄວາມເຂັ້ມຂຸ້ນຂອງໂຄລຣົວໂຕນີ້ກໍຄືກັນບໍ່? ສະແດງວ່າ 0.5 ລົບໃຫ້ກັບ 0.46 ເທົ່າ 0.34 ໂມນຕໍ່ລິດ. ອັນນີ້ເຮົາຈະໄດ້ຄວາມເຂັ້ມຂຸ້ນຢູ່ໃນພາວະດຸ່ງດ່ຽງ, ແຕ່ວ່າຄຳຖາມເພິ່ນພັດບໍ່ໄດ້ຖາມຫາຄວາມເຂັ້ມຂຸ້ນອີກບໍ່? ເພິ່ນຖາມຫາຈຳນວນ ອັນນີ້ບໍ່ແມ່ນ ຈຳນວນໂມນ ຈຳນວນໂມນ. ສະນັ້ນເຮົາຕ້ອງມາປ່ຽນຈາກຕົວຄວາມເຂັ້ມຂຸ້ນ ເຮົາໄດ້ເປັນຄວາມເຂັ້ມຂຸ້ນບໍ່? ເຮົາຕ້ອງມາປ່ຽນກັບຄືນມາເປັນໂມນອີກເທື່ອໜຶ່ງ ຈາກສາມຕົວທີ່ເພິ່ນໃຫ້ມານີ້ ໂຕນີ້ ນີ້ ສາມຕົວທີ່ເຮົາໄດ້ມາແມ່ນບໍ່? ເຮົາໄດ້ຕົວທີໜຶ່ງນີ້ ແລ້ວກໍຕົວທີສອງ ຕົວທີສາມ ເຮົາປ່ຽນສາມຕົວນີ້ມາເປັນໂມນອີກເທື່ອໜຶ່ງ ເພາະວ່າເຮົາຮູ້ວ່າບໍລິມາດທັງໝົດແມ່ນ 4 ລິດເດ້. ສະນັ້ນເຮົາມີ V ມີ V ເທົ່າ 4 ລິດ. ສະນັ້ນເຮົາຈະໄດ້ຈຳນວນໂມນຂອງຕົວທີ່ນີ້ CO ນີ້ ຈະເທົ່າຈຳນວນໂມນຈາກສູດຕົວນີ້ເດ້ ຈາກສູດ N ເທົ່າ CV ບໍ່? N ເທົ່າ CV ສະນັ້ນຈຳນວນໂມນຈະເທົ່າ 0.1 0 ຈຸດ ຂອງຕົວນີ້ບໍ່? ຄວາມເຂັ້ມຂຸ້ນ 4 ເທົ່າກັບ 0.46 ເຮົາກໍເອົາ 0.46 ໄປຄູນໃຫ້ກັບສີ່ເນາະ 0.16 ຄູນສີ່ ເທົ່າເທົ່າໃດຈະຄຳຕອບເປັນໂມນ. ໂອເຄ ອັນນີ້ຂັ້ນຕອນນີ້ໄລ່ເອງເນາະ ເທົ່າຈຳນວນໂມນຂອງ CO ຈະເທົ່າ 0.34 ບໍ່? ຄວາມເຂັ້ມຂຸ້ນເດ້ 0.34 ຈາກຕົວສີ່ ຈາກສູດຕົວດຽວນີ້ນະ ຄູນໃຫ້ກັບສີ່ ບໍລິມາດ ຕຶກ ອອກມາເປັນໂມນ. ຈຳນວນໂມນຂອງຄລໍລົວ ຈຳນວນໂມນເນາະ ໃສ່ວົງເລັບເອົາ ຕົວນີ້ຈະເທົ່າ 0.34 ຄືກັນບໍ່? 0.34 ຄືກັນ 34 ຄູນໃຫ້ກັບສີ່ ເທົ່າມາເທົ່າໃດໂມນ? ໂອເຄ ກວ່າຈະແລ້ວຂໍ້ນີ້ດົນເຕີບເນາະ ອາຈານກໍເມື່ອຍຄືກັນ ເຈັບຄໍເລີຍ ອະທິບາຍມາຫຼາຍເຕີບ. ໂອເຄ ທວນຄືນ ເບິ່ງຄືນອີກເທື່ອໜຶ່ງ. ຄຳຖາມມັນອ່ານຢູ່ໃນປຶ້ມເດີ ຕິດຕາມຢູ່ໃນປຶ້ມເນາະ. ນີ້ CO ບວກໃຫ້ກັບຄລໍລົວແມ່ນບໍ່? ໄດ້ CO ຄລໍລົວນີ້ ອັນນີ້ສົມຜົນທີ່ເພິ່ນໃຫ້ມາ ແລ້ວເພິ່ນໃຫ້ຕົວນີ້ມາ 2 ໂມນ ຢ່າງລະ 2 ໂມນ ສະແດງຕົວນີ້ 2 ໂມນ 2 ໂມນ. ສະນັ້ນ ກ່ອນທີ່ເຮົາຈະໄປຊອກຢູ່ໃນພາວະດຸ່ງດ່ຽງ ເຮົາປ່ຽນຈາກໂມນນີ້ມາເປັນຄວາມເຂັ້ມຂຸ້ນເນາະ. ສະນັ້ນ ຢ່າງລະ 2 ໂມນ ເຮົາປ່ຽນໄດ້ເປັນແບບນີ້ເນາະ. ແຕ່ວ່າຕົວນີ້ເປັນຕົວທີ່ເພິ່ນໃຫ້ມາຊື່ໆ ມັນຍັງບໍ່ໄດ້ຢູ່ໃນພາວະດຸ່ງດ່ຽງ. ສະນັ້ນ ເມື່ອມັນຍັງບໍ່ໄດ້ຢູ່ໃນພາວະດຸ່ງດ່ຽງ ການທີ່ເຮົາຈະໄປແກ້ເນາະ ການທີ່ເຮົາຈະໄປແທນໃສ່ຄ່າຄົງທີ່ການດຸ່ງດ່ຽງ ເຮົາຕ້ອງມາໄລ່ແບບນີ້ ສາມຂັ້ນຕອນແບບນີ້. ຂັ້ນຕອນທີໜຶ່ງແມ່ນເລີ່ມຕົ້ນ ແລ້ວເຮົາຂຽນຕົວສອງຕົວທີ່ເພິ່ນໃຫ້ມານີ້ 0.5 0.5. ສະນັ້ນເລີ່ມຕົ້ນໃຫ້ສອງຕົວນີ້ມາໃໝ່ໆ ຫາເອົາລົງໃສ່ໃໝ່ໆບໍ່? ສະນັ້ນຕົວນີ້ຍັງບໍ່ເກີດເທື່ອ ຍັງບໍ່ເກີດ ເຮົາໃສ່ເປັນສູນໄວ້ເນາະ. ສະນັ້ນເມື່ອມັນປ່ຽນແປງ ຫຼືວ່າຕົວທີ່ມັນໃຊ້ໄປນີ້ ໃຊ້ໄປເທົ່າໃດເຮົາຍັງບໍ່ຮູ້ບໍ່? ສະນັ້ນເຮົາໝາຍເປັນ x ເປັນ x ໄວ້ເນາະ. ແລ້ວຕົວນີ້ກໍຕ້ອງບວກ x ເນາະ ເພາະວ່າຖ້າໃຊ້ສອງ ໃຊ້ຕົວນີ້ x ກໍຕ້ອງເກີດຕົວນີ້ x ບໍ່? ໃຊ້ຕົວນີ້ໄປ x ກໍຕ້ອງເກີດຕົວນີ້ເປັນ x ຄືກັນເນາະ. ນີ້ ເວົ້າງ່າຍໆ ຄືຖ້າໃຊ້ຕົວນີ້ໜຶ່ງ ກໍເກີດຕົວນີ້ໜຶ່ງ ກໍເກີດຕົວນີ້ ກໍໃຊ້ຕົວນີ້ໜຶ່ງຄືກັນບໍ່? ເພາະອັດຕາສ່ວນເທົ່າກັນເດ້. ເວລານີ້ດຸ່ງດ່ຽງ ດຸ່ງດ່ຽງແມ່ນເຮົາເອົາຕົວທີ່ເລີ່ມຕົ້ນນີ້ມາລົບອອກ x ທີ່ວ່າເຮົາວາງນີ້ກໍພໍນະ. ແລ້ວຕົວນີ້ເດ້ ສູນບວກ x ກໍເປັນ x ຄືເກົ່ານີ້ ເຫັນບໍ່? ບາດນີ້ເຮົາຈຶ່ງເອົາຄ່າຄວາມເຂັ້ມຂຸ້ນທີ່ຢູ່ໃນພາວະດຸ່ງດ່ຽງນີ້ໄປແທນໃສ່ສົມຜົນຕົວນີ້ໄດ້ເນາະ. ເພາະວ່າສົມຜົນຕົວນີ້ຢ່າລືມວ່າຄວາມເຂັ້ມຂຸ້ນຕ້ອງຢູ່ໃນພາວະດຸ່ງດ່ຽງ ເຮົາຈຶ່ງສາມາດໄດ້ຄ່າຄົງທີ່ການດຸ່ງດ່ຽງນີ້ເນາະ. ໂອເຄ ແລ້ວກໍແທນໃສ່ ແລ້ວກໍໄລ່ຕາມແບບນີ້ມາ ຄູນກັນທຳມະດາອອກມາເນາະ ແລ້ວກໍແກ້ສົມຜົນຂັ້ນສອງ ແກ້ສົມຜົນຂັ້ນສອງ ຄະນິດສາດນີ້. ຖ້າວ່ານ້ອງໃດບໍ່ໄດ້ຄະນິດສາດ ກໍເບິ່ງໄປເບິ່ງສູດເດນຕາ ແລ້ວມາໄລ່ໃນນີ້ໃໝ່ເນາະ. ໄປ ຊິເກັ່ງຄະນິດສາດບາດນີ້ແຫຼະ ຊິຈື່ສູດເດນຕາບາດນີ້ເນາະ. ນ້ອງໆທີ່ຮຽນເຄມີແລ້ວບໍ່ໄດ້ສູດເດນຕາ ໂອເຄ ໄປເບິ່ງສູດເດນຕາໃຫ້ໄດ້ ຫຼືວ່າເບິ່ງຄືນຕົວທີ່ອາຈານອະທິບາຍຄືເມື່ອກີ້ກໍໄດ້. ໂອເຄ ເອົາເທົ່ານີ້ກ່ອນເນາະ. ມີແຕ່ເບິ່ງ ຖ້າວ່າຂັ້ນຕອນໃດບໍ່ເຂົ້າໃຈແລ້ວຈຶ່ງສົ່ງເຂົ້າມາຖາມອາຈານໃໝ່ ຫຼືວ່າຄອມເມັນເຂົ້າມາວ່າຂັ້ນຕອນນີ້ເປັນຫຍັງຈຶ່ງໄດ້ແບບນີ້ເນາະ. ແລ້ວກໍຢາກໃຫ້ອາຈານແກ້ຂໍ້ໃດກໍບອກມາ ວິດີໂອຕໍ່ໄປອາຈານຈຶ່ງແກ້ຂໍ້ຕໍ່ໄປເນາະ. ອັນນີ້ເອົາເທົ່ານີ້ກ່ອນ.